ສະບາຍດີທຸກຄົນເນາະ, ມື້ນີ້ບ່າວໄພບໍ່ໄດ້ໄປວຽກເນາະ, ເປັນມື້ວັນທິດເນາະທຸກຄົນເນາະ. ມາຫາເລາະຕັດຜົມກ່ອນທຸກຄົນເນາະ, ຫາໂຊຄວາມຫຼໍ່ກ່ອນ ເພາະວ່າບໍ່ໄດ້ຕັດຜົມມານີ້ແຕ່ແມ່ເສຍພຸ້ນເນາະທຸກຄົນເນາະ, ກໍໄດ້ປະມານ 3 ເດືອນແລ້ວເນາະ. ແຕ່ວ່າຜົມກໍບໍ່ຄ່ອຍຍາວປານໃດເນາະທຸກຄົນ, ຮູ້ສຶກວ່າຜົມຢາກບາງໆເນາະທຸກຄົນ, ແລ້ວກໍຜົມຢາກຫຼົ່ນເນາະທຸກຄົນເນາະ. ທຸກຄົນມີຢາ ຫຼືວ່າປູກຜົມບໍ່ເນາະ? ແນະນຳຊື່ຍີ່ຫໍ້ແດ່ເນາະທຸກຄົນ, ຖ້າໃຜມີເນາະ ຄອມເມັນມາບອກບ່າວໄພເດີທຸກຄົນເດີ. ຢາປູກຜົມເນາະ ທີ່ວ່າໃຊ້ກັບຄົນອາຍຸປະມານ 30 ປາຍປີນະທຸກຄົນເນາະ, ວ່າມັນຊິໃຊ້ຖືກບໍ່ເນາະ, ທຸກຄົນໃຊ້ແລ້ວຖືກບໍ່? ມີຍີ່ຫໍ້ຫຍັງແບຣນຫຍັງ ແນະນຳບ່າວໄພແດ່ເດີທຸກຄົນ. ມາຕັດຜົມກັບອ້າຍຮັກທຸກຄົນ, ຮ້ານເພິ່ນກໍຢູ່ແຖວຂ້າງໆກັບໂຮງແຮມເອລາວັນເນາະ. ອ້າຍເພິ່ນຕັດຜົມງາມໆທຸກຄົນເນາະ, ກໍບ່າວໄພກໍມາຕັດຕະຫຼອດແຫຼະຢູ່ນີ້ເນາະ, ເພາະວ່າເພິ່ນຕັດງາມ ແຕ່ກໍລາຄາບໍ່ແພງ. ເລີ່ມຕົ້ນມີແຕ່ເພິ່ນເອົານຳປະມານ 25 30 ພັນເທົ່ານັ້ນເນາະ ຕໍ່ຫົວຕໍ່ຄົນເນາະທຸກຄົນ. ຖືວ່າເພິ່ນຕັດດີ ເພິ່ນກໍຕັດ ເພິ່ນຊ່ຽວຊານໃນການຕັດມາຫຼາຍປີເນາະທຸກຄົນເນາະ, ກໍຄືປະມານ 20 ປີແຫຼະທຸກຄົນ ທີ່ວ່າອ້າຍເພິ່ນຕັດຢູ່ນີ້ເນາະ. ແລ້ວກໍບ່າວໄພກໍເຊື່ອໃຈເພິ່ນນະ ມາຕັດຕະຫຼອດເນາະ, ກໍຢາກຕັດງາມໆແດ່ວ່າຊັ້ນ, ບໍ່ໄດ້ຕັດດົນ 3 ເດືອນນະທຸກຄົນ ແຕ່ແມ່ເສຍໄປພຸ້ນເນາະ, ຕັ້ງແຕ່ບວດກັບແມ່ບໍທຸກຄົນເນາະ, ກໍມາຕັດກັບອ້າຍເພິ່ນ. ວ້າວ ແລ້ວແຫຼະທຸກຄົນ.